ປ້ຳ ພິທັກດ້ວຍກຽດສັກສີ ຈັບມືໜຽວແໜ້ນ ຫວງແຫນແຜ່ນປະຖະພີ ໃຜມາຮາວີ ຂໍພລີຊີບຢ່າງສາດສາຍ ເລືອດທະຫານປາບມານແກວແດງປຸ້ນຊາດ ລັດທິອຸບາດພິນາດພັກລັດປາໄຊ ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ ລູກຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ສະບາຍດີພີ່ນ້ອງຊາວລາວທຸກຄົນ, ພົບກັນໃນແລງວັນສຸກ ວັນທີ 18 ເມສາ 2025 ໃນເວລາ 5 ໂມງປາຍໆໜ້ອຍໜຶ່ງພີ່ນ້ອງ ໃນປະເດັນການເມືອງລາວຂອງພວກເຮົາ. ຈັ່ງໃດກໍຕ້ອງສູ້ຕ້ອງຊົນໄປຕະຫຼອດ, ຕ້ອງສູ້ຕ້ອງຊົນໄປເລື້ອຍໆ ເພື່ອຊາດ ແລະ ເພື່ອປະຊາທິປະໄຕຂອງລາວ. ລາວຂອງພວກເຮົານີ້ຮຽກຮ້ອງປະຊາທິປະໄຕມານີ້ຫຼາຍຮ້ອຍປີແລ້ວວ່າຊັ້ນຊະ. ບໍ່ແມ່ນວ່າໃນແຕ່ຂະນະທີ່ 75 ປີ ອັນນັ້ນ 1975 ມານີ້. ເມື່ອກ່ອນ ຝ່າຍຄອມມູນິດທີ່ອອກໄປຕໍ່ສູ້ກູ້ຊາດຢູ່ໃນປ່າໃນດົງ ກໍປະກາດຢາກກອບກູ້ເອກະລາດ ກອບກູ້ປະຊາທິປະໄຕ. ແຕ່ໃນເມື່ອເຂົາໄດ້ໄຊຊະນະແລ້ວ ໃນວັນທີ 2 ທັນວາ 1975 ເຂົາປະກາດເປັນສັງຄົມນິຍົມ ລະບອບຄອມມູນິດຕາຍຕົວ. ແຕ່ນັ້ນມາຈົນເຖິງທຸກວັນນີ້ ຈົນຮອດ 2025 ນີ້ ລາວກໍຍັງບໍ່ມີເອກະລາດຄືເກົ່າ, ລາວກໍຍັງບໍ່ມີປະຊາທິປະໄຕຄືເກົ່າ. ມີແຕ່ຄຳຂວັນວ່າມີປະຊາທິປະໄຕ, ສັນຕິພາບ, ເອກະລາດ, ວັດທະນາຖາວອນ, ແຕ່ຄວາມຈິງລາວບໍ່ມີປະຊາທິປະໄຕ ແລະ ບໍ່ມີເອກະລາດ, ຖືກແກ້ວຍ່ຳຍີເອກະລາດ, ຖືກແກ້ວດັບສູນເອກະລາດ. ທຸກວັນນີ້ກໍເປັນໝາຮັບໃຊ້ໃຫ້ແກ້ວແດງ, ລັດຖະບານກໍເປັນລັດຖະບານຫຸ້ນເສີດໃຫ້ແກ້ວແດງ. ແຕ່ລະມື້ແຕ່ລະວັນອອກມາປະກາດ ພວກເຮົາຕ້ອງເຮັດເພື່ອຊາດເພື່ອປະຊາຊົນ, ພັກແລະລັດຕ້ອງຊ່ອຍເຫຼືອປະຊາຊົນແນວນັ້ນແນວນີ້. ພີ່ນ້ອງ ຊ່ອຍເຫຼືອແທ້, ພັກແລະລັດຊ່ອຍເຫຼືອແທ້ ຊ່ອຍເຫຼືອປະຊາຊົນນະ, ແຕ່ບໍ່ແມ່ນຊ່ອຍເຫຼືອປະຊາຊົນລາວ, ຊ່ອຍເຫຼືອປະຊາຊົນແກ້ວ, ຊ່ອຍເຫຼືອປະຊາຊົນເຈັກ. ຄຳເວົ້າວ່າອອກມາປະກາດທຸກວັນ ທຸກວັນ ທຸກວັນ, ລັດຖະບານອອກມາປະກາດນີ້ ເອົາປະຊາຊົນເປັນໃຫຍ່. ແມ່ນແລ້ວ ປະຊາຊົນເປັນໃຫຍ່ແທ້, ແຕ່ປະຊາຊົນເຈັກເປັນໃຫຍ່, ປະຊາຊົນແກ້ວເປັນໃຫຍ່, ປະຊາຊົນລາວເປັນຂີ້ຂ້າ ພີ່ນ້ອງ. ດັ່ງນັ້ນແລ້ວ ການຕໍ່ສູ້ຈະເປັນຢູ່ໃນ ຫຼື ຢູ່ນອກກໍຕາມ ກໍຍັງເປັນການຕໍ່ສູ້ເໝືອນເດີມຢູ່. ເຖິງແມ່ນວ່າຝ່າຍລາວຄອມມູນິດຢູ່ທາງໃນບໍ່ກ້າລຸກຂຶ້ນມາຕໍ່ສູ້ກັບຜະເດັດການຕົວຈິງ, ກໍມີລາວເສລີຢູ່ນອກປະເທດ ກໍຍັງເປັນຕົ້ນຕໍໃຫ້ໃນການຕໍ່ສູ້ຢູ່. ເຖິງຖ້າວ່າມັນຈະຊ້າ ແຕ່ກໍດີກວ່າມັນບໍ່ມີການຕໍ່ສູ້. ດັ່ງນັ້ນລະ ຂ້າພະເຈົ້າຈຶ່ງໄດ້ມາລຶມຄວາມເກົ່າຄວາມແກ່ຂຶ້ນມາ ເພື່ອຢາກໃຫ້ຄົນລາວຢູ່ໃນປະເທດມີຈິດມີໃຈເໝືອນກັບລາວຢູ່ນອກປະເທດ. ໂລກເຂົາຮັບຮູ້ວ່າການຕໍ່ສູ້ຂອງລາວ ວ່າຄວາມຂັດແຍ່ງລະຫວ່າງລາວກັບລາວນັ້ນ ໂລກເຂົາຮັບຮູ້ແຕ່ໃດມາ. ຄວາມຂັດແຍ່ງລາວກັບລາວນີ້ ມັນມີແຕ່ໃດມາ ຄືຂ້າພະເຈົ້າເຄີຍເວົ້າອອກໄປເລື້ອຍໆ ໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວໄດ້ຮູ້ຈັກວ່າ ລາວເຮົານີ້ມີຄວາມສາມັກຄີຢູ່ໝ່ອງໃດ. ຂ້າພະເຈົ້າເວົ້າເລື້ອຍໆ ຫຼາຍຄົນກໍຕຳໜິຂ້າພະເຈົ້າວ່າ ວ່າຂ້າພະເຈົ້ານີ້ ອີ່ຫຍັງວ່າ ດູຖູກດູໝິ່ນເຊື້ອຊາດຕົວເອງ ຄົນລາວຕົວເອງ. ຄັນໂງ່ກໍໂງ່ທັງເຮົາ ທັງເຈົ້າ ທັງຂ້ອຍ. ແມ່ນພີ່ນ້ອງ, ຂ້າພະເຈົ້າບໍ່ໄດ້ວ່າຂ້າພະເຈົ້າສະຫຼາດຄົນດຽວ ແລະ ຂ້າພະເຈົ້າກໍບໍ່ໄດ້ວ່າຄົນລາວໃນປະເທດລາວນີ້ສະຫຼາດທຸກຄົນ. ຄົນລາວຢູ່ນອກປະເທດນີ້ສະຫຼາດທຸກຄົນນະ, ມັນກໍມີຄົນໂງ່ຄົນສະຫຼາດ. ແຕ່ພວກທ່ານຕ້ອງເຂົ້າໃຈວ່າ ຖ້າຫາກວ່າເຮົາຂາດຄົນຜູ້ນຳອັນທີ່ກ້າຫານເຂັ້ມແຂງ ເຮົາຈະບໍ່ມີວັນຈະເສຍ ຊາດ ຫຼືວ່າເສຍເອກະລາດໃຫ້ຊາດອື່ນ ຖ້າເຮົາມີຜູ້ນຳອັນທີ່ເຂັ້ມແຂງ. ທີ່ຜ່ານໆມານີ້ ຜູ້ນຳທີ່ເຂັ້ມແຂງນີ້ມັກຈະຖືກດັບສູນຈາກສັດຕູ. ສັດຕູຢູ່ຝ່າຍດຽວກັນນີ້ລະ ບໍ່ແມ່ນສັດຕູຢູ່ຝ່າຍກົງກັນຂ້າມດອກ ແມ່ນສັດຕູຢູ່ຝ່າຍດຽວກັນນີ້ລະ ຂ້າກັນເອງ ປາບກັນເອງ. ໃນເມື່ອກ່ອນ ຜູ້ໃດເກັ່ງໆ ຜູ້ໃດກ້າໆ ເລີຍເຮັດລັດຖະປະຫານຂັບໄລ່ ຍິງກັນຂ້າກັນຖິ້ມ ບໍ່ໃຫ້ເຫຼືອຜູ້ກ້າຜູ້ຫານນະ ເອົາແຕ່ຄົນໂງ່ຂຶ້ນມາປົກຄອງປະເທດ ເອົາແຕ່ຄົນຈ້າຂຶ້ນມາປົກຄອງປະເທດ. ນີ້ຄືນິດໄສ ຫຼືວ່າປະເພນີລາວຂອງພວກເຮົາ ແລະເຮົາບໍ່ຢາກໃຫ້ມັນມີອີກແບບນີ້ໃນອະນາຄົດນະ. ຄືກັບຄອມມູນິດທີ່ເຂົາປົກຄອງກັນມານີ້ ຕັ້ງແຕ່ 1975 ຈົນເຖິງປັດຈຸບັນນີ້ 50 ປີແລ້ວ ເຂົາບໍ່ໄດ້ຂ້າກັນເອງໃດ໋. ພັກຄອມມູນິດເຂົາ ເຂົາບໍ່ໄດ້ຂ້າເຂັ່ນກັນເອງໃດ໋ ເຂົາບໍ່ໄດ້ເຂັ່ນຂ້າກັນເອງໃດ໋. ເຂົາປ່ຽນກັນຂຶ້ນ ເຂົາປ່ຽນກັນລົງ ເທກເທີນ ເທີນໃຜເທີນມັນ. ເຖິງເວລານີ້ເຈົ້າຂຶ້ນ ເຈົ້າກໍຂຶ້ນ ເຖິງເວລານັ້ນຂ້ອຍຂຶ້ນ ຂ້ອຍກໍຂຶ້ນ ເຖິງເວລາຕໍ່ໄປກໍຜູ້ນັ້ນຂຶ້ນກໍຂຶ້ນ ເຂົ້າຕາມຄິວ ພີ່ນ້ອງ. ເຂົາບໍ່ໄດ້ຂັດແຍ່ງ ຫຼືວ່າຢ້ານລື່ນຢ້ານເຫຼືອກັນ ເຂົາກໍຕ້ອງຖ້າເຖິງເວລາເຂົາ. ເມື່ອເຖິງເວລາເຂົາ ເຂົາກໍຂຶ້ນຍຶດອຳນາດ ຂຶ້ນຄອງອຳນາດ. ອັນນັ້ນຄືຄວາມສາມັກຄີຂອງແກ້ວ ບໍ່ແມ່ນລາວໄດ໋ຫັ້ນໃດ໋. ຄວາມສາມັກຄີຂອງລູກແກ້ວ ຫຼານແກ້ວ ເຊື້ອແກ້ວ ບໍ່ແມ່ນລາວ. ຄັນລາວນີ້ມັນບໍ່ໄດ້ສາມັກຄີແບບນັ້ນ. ມັນເວົ້າກັນຍາກ ລາວເຮົານີ້ນະ ເວົ້າກັນຍາກ. ເຈົ້າກໍເກັ່ງ ຂ້ອຍກໍເກັ່ງ ເຈົ້າກໍສະຫຼາດ ຂ້ອຍກໍສະຫຼາດ ບໍ່ຍອມກັນ. ເຈົ້າບໍ່ຍອມຂ້ອຍ ຂ້ອຍກໍບໍ່ຍອມເຈົ້າຄືກັນ. ເອົາໄປເອົາມາກໍປັ້ນຕີປາກກັນ ແຕກທັງສອງຝ່າຍ ເລືອດໄຫຼອອກ. ແຕ່ຄອມມູນິດມັນບໍ່ເຮັດຈັ່ງນັ້ນ. ແຕ່ຢ່າລືມວ່າຄອມມູນິດລາວຫັ້ນ ມັນກໍກັດກັນຄືກັນແຫຼະ ຄອມມູນິດລາວ ຄອມມູນິດລາວມັນກັດຄືກັນ ແຍ່ງກັນຄືກັນ ຄອມມູນິດລາວນະ. ແຕ່ຄອມມູນິດແກ້ວນີ້ນະ ຄືປັດຈຸບັນນີ້ນະ ລູກແກ້ວ ຫຼານແກ້ວ ເຊື້ອແກ້ວ ເຫຼັນແກ້ວນີ້ນະ ແຕ່ມັນບໍ່ກັດກັນ ມັນກຳອຳນາດເໜືອກວ່າຄົນລາວທຸກຄົນ. ຄົນລາວຢູ່ໃນສະພານັ້ນເປັນລູກນ້ອງມັນເບິດ ເປັນຂີ້ຂ້າມັນເບິດ. ຄົນລາວຢູ່ໃນສະພານະ ຄົນຊົນເຜົ່ານະ ຊົນເຜົ່າລາວເທິງ ຊົນເຜົ່າລາວລຸ່ມ ຊົນເຜົ່າອັນນະລາວສູງ ເປັນຂີ້ຂ້າຂອງຄຳໄຕເບິດ ເປັນຂີ້ຂ້າຂອງໄກສອນເບິດ ຂອງພົມວິຫານ ຂອງສີພັນດອນເບິດ. ເຫັນບໍ່ພີ່ນ້ອງ? ສະນັ້ນແລ້ວ ຖ້າຫາກເມື່ອໃດເຮົາຍັງເປັນຢູ່ແບບນີ້ ລາວຂອງພວກເຮົາກໍຈະທຸກຍາກໄປຕະຫຼອດ ອຶດຫິວໄປຕະຫຼອດ ບໍ່ມີວັນຈະເງີຍຫູເງີຍຄໍໄດ້ ຖ້າເຮົາບໍ່ຂັບໄລ່ພວກຜະເດັດການລາວແກ້ວນີ້ ແກ້ວລາວນີ້ອອກຈາກລັດຖະບານ ສປປ ລາວນະ. ແຕ່ເມື່ອວານນີ້ເຮົາໄດ້ເວົ້າເຖິງຄວາມສາມັກຄີ ເວົ້າເຖິງຄວາມແຕກຫັກ ທັງສອງຢ່າງໄປນຳກັນ. ແຕ່ເຮົາເຮັດຈັ່ງໃດເຮົາຈັ່ງຊິເຂົ້າໃຈກັນ ເຮັດໃດເຮົາຈັ່ງຊິລວມຕົວກັນໄດ້? ບໍ່ວ່າແຕ່ລາວນອກ ບໍ່ວ່າແຕ່ລາວໃນ ລາວໃນກໍບໍ່ກ້າລວມຕົວກັນ ລາວໃນກໍບໍ່ກ້າສາມັກຄີກັນ ລຸກຂຶ້ນຕໍ່ຕ້ານ ຂັບໄລ່ລັດທິ ອັນນ່າ ຜະເດັດການຂອງສີພັນດອນ ຫຼືວ່າຂອງພົມວິຫານ ບໍ່ມີໃຜກ້າ. ທະຫານກໍລຸກຂຶ້ນຈັບປືນກໍໄປເຂົ້າຂ້າງພົມວິຫານ ໄປເຂົ້າຂ້າງສີພັນດອນ. ປະຊາຊົນຜູ້ບໍ່ມີອາວຸດກໍພາກັນກົ້ມໜ້າຢູ່. ຄວາມສາມັກຄີລາວມັນບໍ່ມີ. ຮູ້ຢູ່ວ່າແກ້ວຍຶດອຳນາດ, ຮູ້ຢູ່ວ່າເຈັກຍຶດອຳນາດ, ແຕ່ລາວບໍ່ກ້າສາມັກຄີລວມກັນ ຂັບໄລ່ພວກບ້າອຳນາດຢູ່ໃນລາວນັ້ນ. ມັນຊິຫຼາຍປານໃດພວກບ້າອຳນາດຢູ່ໃນລາວນັ້ນ? ປະຊາຊົນນີ້ 7 ລ້ານຄົນ, ພວກບ້າອຳນາດນີ້ບໍ່ຮອດ 1000 ຄົນ. ໄລ່ຫົວໜ້າໃຫຍ່ມັນອອກໄປແລ້ວກໍແລ້ວ ສາມສີ່ຄົນນັ້ນ ມັນກໍເບິດ. ແຕ່ມັນກໍບໍ່ກ້າໄລ່ ຍັງບໍ່ກ້າໄລ່ ເພາະຄວາມສາມັກຄີມັນໜ້ອຍ, ເພາະຄວາມກ້າມັນໜ້ອຍ. ມັນບໍ່ມີຄົນກ້າຫານ, ຄັນບໍ່ມີກ້າຫານແລ້ວ ຄວາມກ້າຫານບໍ່ມີແລ້ວ ຄວາມສາມັກຄີມັນກໍບໍ່ເກີດ. ລາວນອກນີ້ເປັນຈັ່ງໃດ? ລາວນອກ ສະມາຄົມກົມກ່ອມກັນດີ ເວົ້າກັນໄດ້ ຟັງກັນໄດ້ ບໍ່ເຖິງຂັ້ນວ່າຈະຂັດແຍ່ງກັນເກີນຟ້າເກີນໄຟ ຍັງຮັກຍັງແພງກັນຢູ່ ລາວນອກນະ ຍັງຫາຊ່ອງທາງຢູ່. ເຮັດຈັ່ງໃດພວກເຮົາຈັ່ງຊິເອົາລາວເຮົາອອກຈາກການເປັນຂ້າທາດຂອງແກວໄດ້? ກໍຍັງຫາຊອກເສັ້ນທາງກັນຢູ່ ທຸກວັນນີ້ກໍດີ ພາກັນແລ່ນຢູ່ໃນຄວາມຮູ້ຄວາມສາມາດຂອງໃຜຂອງມັນ ບໍ່ໄດ້ຢຸດຢັ້ງ. ເລື່ອງອະດີດມັນຜ່ານໄປແລ້ວ ແລະ ເຮົາຈະແກ້ໄຂກັນຈັ່ງໃດໃນຂັ້ນຕໍ່ໄປໃນອະນາຄົດ? ເຮັດໃດລາວເຮົາຊິມີເອກະລາດ? ເຮັດໃດລາວເຮົາຊິມີປະຊາທິປະໄຕ? ຂ້າພະເຈົ້າເວົ້າໄປແລ້ວວານນີ້ ຢູ່ໃນປະເທດລາວນັ້ນ ມີສຳປະທານຢູ່ 1000 ກວ່າໂຄງການ. ສຳປະທານຫຍັງ? ສຳປະທານບໍ່ແຮ່ ບໍ່ເກືອ ບໍ່ທາດໂລຫະ ທາດເງິນ ທາດຄຳ ທາດທອງແດງ ທຸກຢ່າງ ມີ 1000 ກວ່າຢ່າງ ມີ 1000 ກວ່າໂຄງການ ແລະ ເງິນທີ່ວ່າສຳປະທານນັ້ນ ມັນໄປໃສ? ລັດຖະບານເປັນຫຍັງບໍ່ມາແຈ້ງການຕໍ່ສະພາ? ລັດຖະບານເປັນຫຍັງບໍ່ມາແຈ້ງການຕໍ່ທະນາຄານຊາດ? ເປັນຫຍັງບໍ່ມາແຈ້ງການຕໍ່ປະຊາຊົນ? ແລະ ປະຊາຊົນເປັນຫຍັງບໍ່ໄປຖາມ? ເປັນຫຍັງບໍ່ໄປສອບສວນ? ເປັນຫຍັງບໍ່ເອົາຂຶ້ນລັດຖະບານຂຶ້ນສານ? ສສ ສວ ເປັນຫຍັງບໍ່ເອົາລັດຖະບານຂຶ້ນສານ? ຄືປະເທດເພື່ອນບ້ານເຂົາເຮັດ. ປະເທດໃດເຂົາກໍເຮັດຄືກັນ, ບໍ່ແມ່ນແຕ່ເພື່ອນບ້ານເຮົາ ເຂົາກໍເຮັດຄືກັນ. ແຕ່ລາວເຮັດບໍ່ໄດ້ຍ້ອນຫຍັງ? ເພາະອຳນາດແກວເໜືອກວ່າ. ທຸກຕາຕະລາງນິ້ວຢູ່ໃນປະເທດລາວນັ້ນ ແມ່ນທະຫານແກວຄວບຄຸມໝົດແລ້ວ. ທຸກວັນນີ້ຄົນລາວຢູ່ໃນປະເທດລາວນັ້ນ ແມ່ນເຊົ່າແຜ່ນດິນຢູ່, ບໍ່ໄດ້ຢູ່ລາເໝືອນແຕ່ກ່ອນ. ທຸກຄົນຕ້ອງໄດ້ເສຍປະຈຳປີ, ຄ່າເຊົ່າ, ຄ່າພາສີ, ໄດ້ຫາມາທ້າຍປີກໍຕ້ອງໄດ້ເສຍຄ່າວັດ ອັນນັ້ນ ກະເສດຕະກອນທີ່ຫາມາໄດ້. ແລ້ວຍັງບໍ່ແລ້ວອີກ, ເສຍຄ່າດິນອີກ, ຍັງບໍ່ແລ້ວອີກ, ເສຍຄ່າເຮືອນອີກ. ພີ່ນ້ອງ, ຂ້າພະເຈົ້າໄດ້ຍິນຂ່າວມາມື້ນີ້ວ່າ ໃນປີໃໝ່ນີ້, ໃນປີໃໝ່ປີນີ້ນີ້, ສັງຂານລາວປີນີ້ນີ້, ປີໃໝ່ສັງຂານລາວປີນີ້ນີ້, ທຸກຄົນ ຄົນລາວທີ່ຢູ່ຕ່າງປະເທດ, ທຸກຄົນ ຄົນລາວທີ່ຢູ່ຕ່າງປະເທດ ອອກມາຫາງານຢູ່ຕ່າງປະເທດ, ອອກມາທຳງານຢູ່ຕ່າງປະເທດ ຕ້ອງໄດ້ເສຍຜູ້ໜຶ່ງ 500 ບາດໃຫ້ລັດຖະບານ. ພີ່ນ້ອງ, ມັນຈັກແສນຄົນ, ຄົນລາວທີ່ອອກມາທຳງານຢູ່ນອກປະເທດ ມັນເປັນລ້ານລ້ານຄົນ, ຜູ້ໜຶ່ງ 500 ບາດ. ໂອເຄ, ມັນ 500 ລ້ານບາດ ພີ່ນ້ອງ, ລ້ານຄົນນະ. ໂອເຄ, ໃຫ້ເຂົ້າໃຈ. ແລະ ເງິນຈຳນັ້ນ ລັດຖະບານມັນຊິເອົາໄປໃສ? ເປັນຫຍັງມັນບໍ່ເອົາເຂົ້າສະພາ? ເປັນຫຍັງມັນບໍ່ຕ້ອງລາຍງານສະພາ? ສະພາເປັນຫຍັງຈຶ່ງບໍ່ເກັບກຳບັນຊີເລື່ອງເງິນນີ້ ເລື່ອງເງິນຈຳນວນນີ້? ເພາະສະພາບໍ່ມີອຳນາດຈະໄປເຈາະສອບຖາມ. ສະພາພຽງແຄ່ແຕ່ເປັນລິງ ໂຕລິງໂຕໜຶ່ງເທົ່ານັ້ນ ທີ່ນັ່ງຄ້ຳຄາງ ແລະກະຖ້າກິນໝາກກ້ວຍນຳລັດຖະບານເທົ່ານັ້ນຊື່ໆ. ເຂົາໃຫ້ກິນກໍກິນ, ເຂົາບໍ່ໃຫ້ກິນກໍບໍ່ໄດ້ກິນ, ກໍນັ່ງຄ້ຳຄາງຢູ່ຫັ້ນ. ນີ້ຄືຄວາມໂງ່ຈ້າລ້າຫຼັງຂອງຄົນລາວຢູ່ພາຍໃນປະເທດ. ແຕ່ຂ້າພະເຈົ້າຂໍເວົ້າຈັ່ງຊີ້ລະ, ຂໍເວົ້າແຈ້ງໆຈັ່ງຊີ້ລະ. ດີກໍເວົ້າມາແລ້ວ, ເອົາໃຈກໍເວົ້າມາແລ້ວ, ສົ່ງເສີມກໍສົ່ງເສີມມາແລ້ວ, ຊຸກຍູ້ກໍຊຸກຍູ້ມາແລ້ວ, ເຮັດທຸກແບບແລ້ວ, ມັນຍັງບໍ່ມີເກີດ, ຍັງບໍ່ເຫັນຍັງມີການປ່ຽນແປງ. ມັນກໍຕ້ອງເວົ້າແບບນີ້, ເຂົາອາດຈະມີໃຈຂຶ້ນມາ. ປະເທດໃດເຂົາກໍບໍ່ເຄີຍເປັນ, ປະເທດໃດເຂົາກໍບໍ່ເປັນຄືເໝືອນປະເທດລາວ. ເຂົາຈະບໍ່ນອນລໍຖ້າຄວາມຕາຍ. ເຂົາບໍ່ນອນລໍຖ້າຄວາມຕາຍ. ເຂົາຕ້ອງລຸກຂຶ້ນມາຕໍ່ສູ້ ສູ້ເພື່ອປາກ ສູ້ເພື່ອທ້ອງ. ຢ່າງໜ້ອຍຕ້ອງສູ້ເພື່ອປາກເພື່ອທ້ອງຕົວເອງສາກ່ອນ. ອັນນີ້ຫິວກໍອົດ, ທຳງານລັດຖະບານບໍ່ຈ່າຍເງິນກໍອົດ, ລັດຖະບານບໍ່ໃຫ້ເງິນເປັນປີກໍອົດ. ລັກສະນະ ຊາດໃດເຂົາເຮັດກັນ? ປະຊາຊົນລະ ປະເທດໃດເຂົາເຮັດກັນ? ບໍ່ມີ. ມີແຕ່ປະເທດລາວບ່ອນດຽວ. ແຕ່ຂ້າພະເຈົ້າຂໍເວົ້າແຈ້ງໆແບບນີ້ສາກ່ອນພີ່ນ້ອງ. ແຕ່ເມື່ອໃດຫາກວ່າພວກທ່ານຫາກປ່ຽນຈິດປ່ຽນໃຈລຸກຂຶ້ນມາຕໍ່ສູ້ຈິງຈັງ, ພວກເຮົາກໍພ້ອມທີ່ຈະສະໜັບສະໜູນໃຫ້ການຊ່ວຍເຫຼືອພວກທ່ານ ອີງໃສ່ຕາມກົດໝາຍຂອງສາກົນ. ພວກເຮົາເປັນຝ່າຍສິດທິມະນຸດສ່ວນໜຶ່ງ, ເຮົາສາມາດຊ່ວຍເຫຼືອພວກທ່ານໄດ້ ໃນການຊື້ຂອງຢູ່ຂອງກິນ ເພື່ອລ້ຽງເກືອໃຫ້ມີຊີວິດຢູ່ໃນການຕໍ່ສູ້ເພື່ອປະຊາທິປະໄຕ. ພວກເຮົາລາວນອກ ບໍ່ແມ່ນມີແຕ່ນາຍທະຫານກ້ານີ້, ທຸກອົງການ ທຸກອົງການເພິ່ນກໍພ້ອມເໝືອນກັນທົ່ວໂລກ ທີ່ຈະໃຫ້ການສະໜັບສະໜູນ. ຖ້າກຸ່ມໃດກ້ອນໃດຢູ່ໃນປະເທດລາວ ຖ້າລຸກຂຶ້ນປະທ້ວງລັດຖະບານ ສປປ ລາວ ແລະ ຂັບໄລ່ໂຄ່ນລົ້ມລັດຖະບານ ສປປ ລາວ, ເອົາລັດຖະບານໃໝ່ຂຶ້ນມາ, ຕັ້ງລັດຖະບານໃໝ່ຂຶ້ນມາຢູ່ໃນປະເທດ, ເອົາຄົນລາວ ຊິຕິເຊັນລາວ ລູກລາວ ບໍ່ມີສາຍເລືອດແກ້ວປົນເຈືອ. ຄົນໃດມີສາຍເລືອດແກ້ວປົນເຈືອ ຫ້າມເລືອກເອົາເດັດຂາດ. ຕ້ອງເບິ່ງ DNA ເຂົາເຈົ້າ, ເຊື້ອສາຍລາຍລອງເຂົາເຈົ້າ. ຖ້າມີເຊື້ອສາຍລາຍລອງ ມີເປັນແກ້ວແລ້ວ ເປັນເຈັກແລ້ວ ຫ້າມເລືອກເດັດຂາດພີ່ນ້ອງ, ເພາະມັນຈະເປັນດອນບົ່ງໃສ່ຢູ່ໃນການປົກຄອງລາວຂອງພວກເຮົາອີກຕໍ່ໄປ. ມັນກໍຈະບໍ່ແລ້ວຈັກເທື່ອ. ມັນຈະມີໂຕໜອນມັນດູດກິນເລືອດກິນຢາງຂອງພວກເຮົາຢູ່ຕະຫຼອດ. ກໍສຸດທ້າຍມາມັນກໍມີສ້າງຄວາມວຸ່ນວາຍຂຶ້ນມາໃຫ້ພວກເຮົາຄືເກົ່າ. ລາວກໍຈະບໍ່ມີຄວາມສະຫງົບຈັກເທື່ອ. ເບິ່ງໄປຢ່າງໜຶ່ງນີ້ ລາວນີ້ວ່າມັນສະຫງົບຢູ່ພີ່ນ້ອງ, 50 ປີນີ້ບໍ່ມີສົງຄາມ. ແມ່ນ ສົງຄາມເຢັນນະມັນບໍ່ມີແລ້ວ, ແຕ່ມັນສົງຄາມເສດຖະກິດ. ປະເທດລາວນີ້ຕົກຢູ່ໃນສົງຄາມເສດຖະກິດມາຕະຫຼອດ. ແຮງໂຫດແຮງຮ້າຍກວ່າອັນນັ້ນ ສົງຄາມອັນນັ້ນ ສົງຄາມມັນເຢັນຊ້ຳ. ເພາະສົງຄາມເສດຖະກິດນີ້ເຮັດໃຫ້ຄົນອຶດຫິວ ທໍລະມານຕາຍມາກມາຍ, ແຕ່ລັດຖະບານບໍ່ປະກາດໃຫ້ໂລກຮັບຮູ້. ມັນເກີດຂຶ້ນເລື້ອຍ, ແຕ່ລັດຖະບານປົກປິດໄວ້ພີ່ນ້ອງ. ອັນນີ້ແຫຼະ ຂ້າພະເຈົ້າຢາກໃຫ້ທຸກຄົນນັ້ນມີຈິດມີໃຈລຸກຂຶ້ນມາຊ່ວຍກັນປົກປ້ອງຊາດອະທິປະໄຕຂອງພວກເຮົາ. ຈະປ່ອຍໃຫ້ແຕ່ລາວນອກຝ່າຍດຽວນີ້ ມັນກໍໄດ້ຕັ້ງແຕ່ເຄິ່ງໜຶ່ງ, ຍັງອີກເຄິ່ງໜຶ່ງຢູ່ໃນປະເທດ ມັນຈັ່ງຊິເກີດ, ຄັນຊັ້ນກໍບໍ່ເກີດ, ບໍ່ມີຫຍັງປ່ຽນແປງ. ແຕ່ຄວາມຈິງອັນນີ້ ຜ່ານໆມານີ້ ພວກທ່ານທັງໃນປະເທດລໍຖ້າແຕ່ລາວນອກເຂົ້າໄປຊ່ວຍເຫຼືອ, ເຂົ້າໄປປ່ຽນແປງ, ເຂົ້າໄປແກ້ໄຂບັນຫາເສດຖະກິດການເມືອງ. ໂນ ມັນເປັນໄປບໍ່ໄດ້. ກົດໝາຍໂລກເຂົາມີ, ກົດໝາຍປະເທດເຂົາມີ. ພວກເຮົາແຄ່ເຮັດໄດ້ແຕ່ສ່ຳພວກເຮົາເຮັດໄດ້. ສົ່ງຈົດໝາຍຍື່ນຮ້ອງຕໍ່ອົງການສາກົນ, ສົ່ງຂ່າວສານໃຫ້ອົງການສາກົນໄດ້ຮູ້ຈັກວ່າເຫດການທີ່ເກີດຂຶ້ນໃນປະເທດລາວນັ້ນ ມັນໂຫດຮ້າຍສ່ຳໃດ, ເຮົາກໍລາຍງານເພິ່ນໄປ, ເພິ່ນກໍເກັບຂໍ້ມູນໄວ້ ເພື່ອອາດຈະໄດ້ໃຊ້ໃນອະນາຄົດເນາະ. ມື້ນີ້ຂ້າພະເຈົ້າກໍບໍ່ມີຫຍັງມາເວົ້າຫຼາຍ ເພາະວ່າມື້ວານນີ້ເວົ້າໄປຫຼາຍແລ້ວເນາະ. ທຸກຢ່າງໃນປັດຈຸບັນນີ້ ເຮົາກໍພະຍາຍາມຢູ່ວ່າ ຢາກຈະຮື້ຟື້ນສັນຍາວຽງຈັນສາມຝ່າຍນີ້ແຫຼະ ຊ້າຍກາງຂວານີ້ແຫຼະ. ດຽວນີ້ກໍຍັງດຳເນີນການກັນຢູ່, ຍັງວິ່ງເຕັ້ນກັນຢູ່, ຍັງຊອກຫາອັນນັ້ນນະ ສາຍງານແຕ່ລະສາຍງານ, ອົງການແຕ່ລະອົງການຢູ່ວ່າ ມັນຈະລົມກັນໄດ້ບໍ່, ຈະເຂົ້າກັນໄດ້ບໍ່ໃນປັດຈຸບັນນີ້. ແຕ່ເຮົາຈະບໍ່ໃຫ້ມັນເປັນຄື MOU. ແຕ່ MOU ນີ້ເຮົາຜິດພາດໄປແລ້ວ, ຖືກຄອມມູນິດຍຶດໄປແລ້ວ MOU ນະ. ດັ່ງນັ້ນແລ້ວ ເຮົາຈະບໍ່ໃຫ້ມີຄອມມູນິດເຂົ້າມາແຊກຊຶມຢູ່ໃນອົງການທີ່ເຮົາຈະເຮັດຂຶ້ນມາໃໝ່ນີ້ ເພື່ອນຳໄປສູ່ຄວາມສຳເລັດໃນການຕໍ່ສູ້ກູ້ຊາດ. ບັດນີ້ຂ້າພະເຈົ້າເອງກໍບໍ່ມີຫຍັງເວົ້າຫຼາຍເນາະ, ຢາກຂໍຈົບໄວ້ສ່ຳນີ້ສາກ່ອນ. ຄວາມຈິງຂ້າພະເຈົ້າກໍເກືອບຈະບໍ່ໄດ້ເຂົ້າມາໃນລາຍການ ເພາະວ່າເລື່ອງການຊາດເນາະ. ສະນັ້ນແລ້ວ ມື້ນີ້ກໍຂໍຝາກຝັງໄວ້ສ່ຳນີ້. ໃນປີໃໝ່ປີນີ້ ກໍຂໍໃຫ້ທຸກຜູ້ທຸກຄົນຈົ່ງມີແຕ່ຄວາມສຸກກາຍສະບາຍໃຈ, ຄິດສິ່ງໃດຂໍໃຫ້ໄດ້ສົມມັກສົມປາດຖະໜາເນາະ. ໃຫ້ໂຊກເປັນຂອງທຸກໆທ່ານ. ໃນມື້ນີ້ກໍຂໍລາຈາກໄປສ່ຳນີ້. ຂໍຂອບໃຈ.